ຕອນນີ້ໝູ່ອາລີກໍລົງມາແລ້ວເນາະ ເຮົາທັງສອງພີ່ນ້ອງ ດຽວມາສຳພາດກ່ອນ ເປັນແນວໃດ? ເປັນແນວໃດ? ປັງເມື່ອກີ້ນະ ນີ້ແຫຼະ ນົກຄວກ ອີຕາຍເດີຊາຣາ ຕາຍຊາຣາ. ອາລີກັບໝູ່ມາ 7 ໂມງເຄິ່ງ ມາຮອດປຶບເນາະ ໄດ້ຍິນສຽງໄກ່ຂັນເນາະ ສີ່ບາດ ສີ່ບາດ ອາລີຮູ້ເລີຍວ່າແມ່ນໄກ່ຕໍ່ເຂົາພີ່ນ້ອງ ຮູ້ເລີຍວ່າແມ່ນໄກ່ຕໍ່ເຂົາເນາະ. ອາລີກັບໝູ່ກໍພະຍາຍາມແບບວ່າຊິໄປຕໍ່ ຫຼືວ່າຊິກັບຫັ້ນນະ ເພາະວ່າມັນເປັນທາງຜ່ານນະ ເຂົາເຈົ້າຕໍ່ຢູ່ແຄມທາງ ແຄມທາງຢູ່ ແຕ່ວ່າອາລີເຄີຍໄດ້ຍິນໄກ່ປ່າມັນຂັນນະ ໄກ່ປ່າຂັນ ແລ້ວເຂົາເຈົ້າກໍມາຕໍ່ຢູ່ນີ້. ແລ້ວວັນນີ້ອາລີກັບໝູ່ກໍຂຶ້ນໄປ ຂຶ້ນໄປເນາະ ໄດ້ຍິນເຂົາເຈົ້າເປີດລຳໂພງ ຕັດໆໆໆ ໄກ່ແມ່ທັງສອງເບື້ອງເລີຍເນາະ ກໍເລີຍແບບຍ່າງຜ່ານຂຶ້ນໄປເນາະ ໄປວາງໄກ່ແປັບດຽວໜຶ່ງ ຄົນມາເປີດລຳໂພງໃສ່ໝໍ້ ພໍດີຂ້ອຍຍ່າງລົງໄປ ຂ້ອຍເວົ້າເລີຍນະ ເວົ້າໃສ່ແລ້ວ ເວົ້າວ່າ ບໍ່ວ່າອີບໍ່ຮູ້ສຽງໄກ່ຕໍ່ ສຽງໄກ່ປ່າຊີ້ນະ ແລ້ວຂ້ອຍກໍຍ່າງລົງມາ ບາດໜຶ່ງມັນຟັນໄມ້ ກຶກໆໆໆ ຢູ່ເທິງ ຂ້ອຍກໍຍ່າງລົງມາເລີຍ. ອັນນີ້ແຫຼະ ມາໄກ່ລ້າໆເນາະ ມາໄກ່ລ້າໆ ໄກ່ເຮົາ ແຕ່ວ່າໝໍ້ຜູ້ອື່ນ. ຄົນເຂົ້າມາເຕັມເລີຍ. ໂອເຄທຸກຄົນ ອາລີກັບໝູ່ກໍຊິກັບບ້ານໄປກິນເຂົ້າກິນນ້ຳ ແລ້ວກໍຊິອອກໄປວຽກໜ້ອຍໜຶ່ງເນາະ. ເສຍດາຍສຸດໆ ພີ່ນ້ອງ ມື້ນີ້ມີໄກ່ຂັນຢູ່ ແຕ່ວ່າມີຄົນມາກວນເນາະ ປະມານສາມສີ່ຄົນແລ້ວເຂົ້າມາ. ເຂົາກັບແລ້ວຕິ ກັບແລ້ວເນາະ. ບາງຄັ້ງໄກ່ຕໍ່ເປັນບ້າ ມາຕໍ່ຢູ່ນີ້ ຂ້າມຫ້ວຍມາ ມາຕໍ່ຢູ່ອັນກອງອັນທາງຫັ້ນໜ້ອຍໜຶ່ງ. ນີ້ ຜູ້ໜຶ່ງຂຶ້ນໄປເທິງພຸ້ນ ໄປຫາໄກ່ຄົນນຳ ໄກ່ຂ້ອຍຂຶ້ນໄປເທິງພຸ້ນ. ກໍຜູ້ດຽວຫັ້ນແຫຼະ ມັນຕໍ່ໄກ່ຂ້ອຍຫັ້ນ ຂ້ອຍບໍ່ເຫັນເລີຍ ຂ້ອຍໄອໃສ່ເລີຍ ຂ້ອຍກໍຍົກໄກ່ເມືອເລີຍ. ແລ້ວມັນຂຶ້ນໄປພຸ້ນ ແມ່ນ ຄືບໍ່ບອກວ່າຢູ່ເທິງກໍມີຄົນໄປ? ບອກຫຍັງ ບໍ່ໄດ້ເຫັນເຈົ້າຂອງມັນເນາະ. ກໍຮ້ອງໃສ່ມັນເລີຍ. ມື້ໜຶ່ງລະ ຄະ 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 ຄືດຽວມັນສັດໃຫຍ່ ໂອ້ ຫາແດກ ມັນສັດສອງຂາ. ເອີ ບໍ່ຖາມມາລະ ກະວ່າຊິບໍ່ມາແລ້ວທຸກຄົນ ທາງນີ້ນະ. ມາກະບໍ່ໄດ້ ຄົນກວນຫຼາຍ. ເສຍດາຍ ມາໄກລະ. ໂອເຄທຸກຄົນ ອາລີກັບໝູ່ກໍຊິກັບກ່ອນ.